ນ້ອງມີວຽກຫຍັງຄ້າງບໍ່? ຈັກໜ້ອຍ 4 ໂມງໄປປະຊຸມນຳລູກຄ້ານຳອ້າຍເດີ. ຍັງບົດສະຫຼຸບ, ບົດລາຍງານ ແລ້ວກະຊຳລະອາກອນ. ມື້ນີ້ກະວັນທີ 15 ແລ້ວ, ການຊຳລະອາກອນ ເພິ່ນບໍ່ໃຫ້ກາຍທຸກໆວັນທີ 15 ຂອງເດືອນໃດ໋, ບໍ່ຊັ້ນເພິ່ນຊິປັບໃໝເຮົາ. ປານນີ້ບໍ່ແມ່ນເພິ່ນປິດແລ້ວຫວາ? ຂໍໂທດຫຼາຍໆຫົວໜ້າ, ນ້ອງບໍ່ທັນຈ່າຍ. ເຮັດແນວໃດດີ? ບໍ່ຕ້ອງເປັນຫ່ວງເລີຍຫົວໜ້າ, ດຽວນີ້ເຮົາສາມາດຈ່າຍອາກອນໄດ້ຢ່າງງ່າຍດາຍແລ້ວ ໂດຍຜ່ານລະບົບຊຳລະອາກອນ EasyTax ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ມີຕັ້ງຫ້າຊ່ອງທາງພຸ້ນເດ້ຫັ້ນ. ທ່ານສາມາດຊຳລະອາກອນຜ່ານລະບົບ EasyTax ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ໂດຍຜ່ານຫ້າຊ່ອງທາງຄືດັ່ງນີ້: ຊຳລະຜ່ານ BCEL iBank, ຜ່ານ BCEL One ກໍສະດວກສະບາຍ, ຜ່ານ SMS Banking, ຜ່ານຕູ້ ATM BCEL ແລະ ຜ່ານປ່ອງບໍລິການຂອງທະນາຄານການຄ້າຕ່າງປະເທດລາວມະຫາຊົນໃກ້ບ້ານທ່ານກໍໄດ້ເຊັ່ນດຽວກັນ. ໂອ້ ແຕ່ລະເທື່ອໄດ້ທ່ຽວໄປຈ່າຍຕັ້ງໄກ, ບັດນີ້ຊິໄດ້ຈ່າຍຜ່ານລະບົບ EasyTax ຂອງທະນາຄານການຄ້າຕ່າງປະເທດລາວມະຫາຊົນນີ້ແຫຼະ. ທະນາຄານການຄ້າຕ່າງປະເທດລາວມະຫາຊົນ, ທັນສະໄໝ, ວ່ອງໄວ, ໝັ້ນໃຈ.